ສະບາຍດີເນາະ, ມື້ນີ້ພວກເຮົາຈະພາກັນມາກາງມອງ. ມື້ນີ້ເປັນວັນພັກຂອງຂ້າພະເຈົ້າເນາະ, ມາລຸ້ນນຳກັນວ່າຊິໝານຫຼືບໍ່ເນາະ, ທ້າຍຄລິບມີຄຳຕອບເນາະ. ຕອນນີ້ກຳລັງປະຕິບັດໜ້າທີ່, ກຳລັງເລີ່ມໃສ່ມອງ, ນີ້ກໍຕົກຢູ່ບ່າຍ 2 ແລ້ວ. ຕອນນີ້ໄປຟັງການສຳພາດຂອງອ້າຍເຮົາໃນເມື່ອກ່ອນເນາະ. ເພາະວ່າຍັງຍໍຂຶ້ນໄປຊົ່ວໂມງໜຶ່ງຫັ້ນຢູ່ ອັນນີ້ວ່າຈະ 90 ໂລໄດ້. ໃນຊ່ວງກ່ອນເຮົາມາກໍໄດ້ຫຼາຍເຕີບເນາະ, ມອງໃຫຍ່ກໍຊິຕົກຢູ່ດາງໜຶ່ງ 70-80 ໂລນີ້ແຫຼະ. ແຕ່ວ່າຕອນນີ້ກໍເວລາກໍຄ່ອຍຄ່ຳລົງດິນແລ້ວ, ກໍວາງແຜນວ່າຈະໄປຫາງູສິງ ຫຼືວ່າປາສາວເນາະ. ຕອນນີ້ທາງດ້ານຊ່ຽວຊານນັ້ນກໍພາຍເຮືອຊອກຫາຈຸດທີ່ແມ່ນຢຳເນາະ, ວິທີໃສ່ມອງເນາະ. ຈະເອົາເປັນແບບແຄມຝັ່ງ ຫຼື ຂອນໄມ້ ຫຼື ວາງຫີນເນາະ, ອັນນີ້ກໍແລ້ວແຕ່ທາງດ້ານຊ່ຽວຊານເຮົາເນາະ. ຖືວ່າ 3 ຊົ່ວໂມງຜ່ານໄປເນາະ, ວຽກເຮົາກໍໄດ້ສຳເລັດລົງເນາະ, ພາລະກິດຂອງເຮົາ. ຕອນນີ້ເຮົາມາເບິ່ງທຳມະຊາດເນາະ ວ່າຈະງາມສ່ຳໃດ ໃຫ້ທ່ານຜູ້ຊົມເບິ່ງກັນເນາະ. ຖືວ່າຈຸດນີ້ກໍເປັນແກ້ງເນາະ, ຕ້ອງໄດ້ວາງແຜນກ່ອນລະດູຝົນ ເພື່ອຈະຕົກເບັດປາກົດປາເຄິງເນາະ. ທີມງານຊ່ຽວຊານເຮົາເວົ້າຫຼາຍກໍຖືໄມ້ໄວ້ວັດແທກຕົວຈິງເນາະ ເພື່ອຊິຕົກເບັດໃນລະດູຝົນເນາະ. ເພາະວ່າໃນແຕ່ລະປີແກ້ງຈຸດນີ້ຕອບໂຈດເຮົາໄດ້ທຸກເວລາເນາະ, ບໍ່ວ່າຈະເປັນປາກົດປາເຄິງເນາະ, ເຮົາເບິ່ງນຳກັນເລີຍເນາະ ລວມໆ. ເຖິງຈັ່ງໃດກໍຕາມ, ຈຸດທີ່ເພຈເຮົາຈະມັກເອົາຈຸດນີ້ເປັນທີ່ນອນພັກຜ່ອນອາໄສເຮົາເນາະ ໃນຄ່ຳຄືນນີ້ເນາະ. ຕົກມາໃນຕອນກາງຄືນເນາະ, ເຮົາກໍໄດ້ມາແຕ່ເຍືອງປາສາວ ຫຼືວ່າງູສິງສອງຝັ່ງແຄມເຊເນາະ, ເຮົາກໍໄດ້ງູສາມໂຕ. ທີມງານເຮົາກໍຕັດສິນໃຈເລືອກເອົາເມນູຫຼັກເປັນຕົ້ມປາສາວກິນເນາະ. ມາຮອດຈຸດນີ້ເຮົາກໍນອນພັກຜ່ອນເອົາແຮງເນາະ. ສິ່ງໜຶ່ງທີ່ຂາດບໍ່ໄດ້ ຕ້ອງຖືມາກາງເນາະ ກັນຍຸງເນາະ. ມາຮອດຕອນເຊົ້າຂອງມື້ໃໝ່, ທີມງານພວກເຮົາກໍໄດ້ມາຢາມມອງໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ. ຕອນນີ້ກໍຕົກໄປຢູ່ສອງສາມດາງ ກໍໄດ້ປາເຄິ່ງຕູ້ເນາະ. ຖືວ່າອາກາດດີເນາະ ຍາມເຊົ້າເນາະ. ຈະໃຫ້ທີມງານເຮົາຍົກພາບໃຫ້ເຫັນອີກບາດໜຶ່ງ. ປານີ້ມີແຕ່ປາງາມໆເນາະ, ສາມາດເຮັດລາບ ເຮັດກ້ອຍ ເຮັດຫຍັງກໍໄດ້ເນາະ, ຂອງແຊບ ຂຶ້ນກັບຜູ້ມັກ. ເວົ້າເລື່ອງເມນູປາເຮົາເນາະ. ມາບາດນີ້ກໍໃຫ້ທ່ານຜູ້ຊົມຕີລາຄາ ແລະ ຊັ່ງຊາເນາະ ວ່າປາຂ້າພະເຈົ້າໄດ້ຈັກກິໂລເນາະ. ແລະ ຈະໃຫ້ທາງດ້ານຊ່ຽວຊານເຮົາສະໂລບພາບໃຫ້ເບິ່ງອີກບາດໜຶ່ງເນາະ. ຕອນນີ້ມອງມັນຍັງເກາະຫົວເຮືອເນາະ. ເອົາ ໜຶ່ງ ສອງ ສາມ ສະໂລບໃຫ້ທ່ານຜູ້ຊົມເບິ່ງເນາະ. ອັນນີ້ພາບຕົວນີ້ກໍຄືພາບດ້ານຊ້າຍມືໃນກ້ອງຄລິບເນາະ. ຖືວ່າຜົນສຳເລັດເຮົາມາຈຸດນີ້ກໍຂໍຂອບໃຈເນາະ. ເກັບແຕ້ມທັງໝົດໄດ້ 15 ໂລ ແບ່ງປັນກັນລຽບຮ້ອຍ. ຂ້າພະເຈົ້າກໍຊິແບ່ງໄປເຮັດສົມເນາະ. ຜູ້ໃດຢາກເບິ່ງຢາກຊົມ ຢາກມາຮ່ວມທີມງານກໍຄອມເມັນມາເນາະ. ຂໍຂອບໃຈເດີ ຂ້າພະເຈົ້າ ພູພອງຣີວິວເນາະ. ບາຍບາຍ.